ກໍຍັງຫຼົງເຫຼືອຢູ່ພີ່ນ້ອງເອີຍ ຍັງບໍ່ທັນແລ້ວເທື່ອ. ການດຳນາແບບລົດດຳນາແບບນັ່ງຂັບພີ່ນ້ອງ ຂອງຄູໂບຕ້າ ຢູ່ໃນຊ່ວງລະຫວ່າງເດືອນມັງກອນ ປີ 2026 ໃຫ້ທຸກທ່ານຕິດຕາມ ແລະ ຮັບຊົມອີກເທື່ອໜຶ່ງ. ປາກົດວ່າຫວ່ານເປັນທີ່ຮຽບຮ້ອຍ ສຳລັບຈຸດນີ້ນະ 2 ເຮັກຕາ ໃຊ້ມືຫວ່ານເອົາແນ່ນອນ ເພາະວ່າຂຶ້ນໄປຖີ່ຍິບເລີຍ. ເຮັດຫຍັງເນາະເນາະ ໄປເບິ່ງກ່ອນ. ກຳລັງມາເຈີເພິ່ນພໍດີ. ດຽວເຮົາໄປຖາມເພິ່ນເບິ່ງກ່ອນວ່າເພິ່ນຈ້າງຄົນພົ່ນຢານີ້ ເພິ່ນຈ້າງແບບໃດເນາະ ຈ້າງເປັນຖັງ ຫຼືວ່າຈ້າງເປັນພື້ນທີ່. ສົງໄສມີການສີດຢາ ຫຼືວ່າອັນໃດອັນໜຶ່ງ ກໍເຫັນຖັງຢູ່. ບໍ່ແມ່ນອັນນັ້ນ ຕຽມອັນຂ້າຫຍ້າແລ້ວຫວາ? ເຂົ້າຂຶ້ນໜ້ອຍໜຶ່ງແລ້ວເນາະ ປະມານ 5 ເຊັນ. ເຂົ້າຂຶ້ນປະມານ 5 ເຊັນ ແຕ່ວ່າຕຽມຂ້າຫຍ້າ ຢູ່ໃສຊື່ມັນ? ໂນມິນີ ສານກຳຈັດວັດຊະພືດ. ສະແດງວ່າມີສອງແນວປະສົມກັນ ແມ່ນ ສອງຢ່າງປົນກັນເປັນທີ່ຮຽບຮ້ອຍ. ໂອ້ ອັນເຄື່ອງພົ່ນຢາລຸ້ນນີ້ເປັນຈັກເວີຍເນາະ. ເປັນຈັ່ງໃດ ເມື່ອຍບໍ່? ນີ້ເປັນງານບຸນ. ປ່ອຍໄວ້ດົນ. ໂຊກ ໂຊກ. ໂຕນີ້ເປັນ 2T. ມີນ້ຳມັນເຄື່ອງເນາະ ບໍ່ໄດ້ໃຊ້ 2T ເນາະ ບໍ່ໄດ້ໃຊ້ປົນຊຸດນີ້ເນາະ. 4T. ຕິດແຮງ ຕິດບາດດຽວໄດ້ລະ. ຕິດແຕ່ບາດດຽວ ນ້ຳມັນບໍ່ລົງ. ນ້ຳມັນບໍ່ລົງຫັ້ນ ເມື່ອກີ້ມັນຍັງຕິດຢູ່ ແຕ່ວ່າ ແຢກມັນ ມຶງດູ ແຢກມັນ. ໂຕມັນມີປຸ່ມຢູ່ລຸ່ມ ໂຕບີບແຊັດໆໆໆຫັ້ນ. ມັນລົງແລ້ວເດ້. ເດ້ ນ້ຳມັນມັນແລ່ນກັບສາຍຢາງຫັ້ນເດ້ ແຊັດໆໆ ຂາວໆຫັ້ນ. ມັນໃກ້ແລ້ວລະ. ມັນໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ໂຊກ ໂຊກ ໂຊກ. ຮຽບຮ້ອຍ. ບໍ່ເຫັນວ່າຊິເກັ່ງ ເຈີກັບຊ່າງຮູ້ໃຈ. ໂອ້ ສຸດສາຍຕາ ລິບເລີຍ 2 ເຮັກຕາ. ອັນນ່າ ຕຽມຂ້າຫຍ້າ ກ່ອນທີ່ມັນຊິຂຶ້ນມາແຂ່ງກັນກັບເຂົ້າ. ຢານີ້ມັນມາໃນກ່ອງດຽວກັນເລີຍເນາະ ສອງຊະນິດ ສອງຊະນິດມາໃນກ່ອງດຽວກັນ. ອັດຕາສ່ວນກໍຢູ່ໃນສະຫຼາກ. ຢູ່ໃສລະ ຄືບໍ່ເຫັນອອກ? ນັ້ນ ໂອ້ ຢຽບໄປເລີຍຫວາ ຍ່ຳເຂົ້າເລີຍຫວາ. ເປັນຈັ່ງໃດ ຍັງບໍ່ຄັກໃຈຢູ່ຫວາ? ປັບໂຊກ ເພິ່ນປັບໂຊກໃຫ້ມັນຢູ່ລະຫວ່າງເກິ່ງກາງ. ເປີດໂຊກແຮງຫຼາຍກະເຄື່ອງບໍ່ສະຕາດບໍ ຫຼືຈັ່ງໃດ? ໄປແລ້ວບາດນີ້. ໂອ້ ໄປຢູ່ໃກ້ບໍ່ໄດ້ພີ່ນ້ອງເອີຍ ເປັນສານເຄມີ. ຕ້ອງເບິ່ງໃກ້ໆເອົາ. ນີ້ຄືການຕຽມຂ້າຫຍ້າ. ໂອ້ ເລັ່ງແຮງໆກໍໄປໄກຢູ່ເດ້ຫັ້ນເນາະ. ໂອ້ ຢູ່ໃນຊ່ວງລະຫວ່າງກຳລັງປັບການໃຊ້ງານຢູ່ ເພາະວ່າປະໄວ້ດົນວ່າຊັ້ນເດ້. ປ່ອຍໄວ້ດົນແລ້ວ ຕັ້ງແຕ່ປີກາຍພຸ້ນບໍ່ຈັກ. ເອົາ ຍັງບໍ່ຄັກໃຈຢູ່. ອາຊີບຮັບຈ້າງພົ່ນຢາ. ເອົາ ນອກຈາກນີ້ດຽວເຮົາຈະໄປຕິດຕາມການດຳ ຮູ້ສຶກວ່າຈະມີອີກຊຸດໜຶ່ງເພິ່ນກຳລັງດຳ. ເບິ່ງຊາກໆເພິ່ນອີກແປັບໜຶ່ງກ່ອນ ເລາະທົ່ງໄຮ່ທົ່ງນາພີ່ນ້ອງເອີຍ. ຄລິບວິວນີ້ກັບປ້າວີທີ່ແດນລາວ ກັບເຂດທົ່ງຮາບເນາະ. ເປັນລູກຈ້າງບໍ່? ເຂົາຈ້າງເພິ່ນແບບໃດ? ຮະ? ໂອ້ ຖັງລະ ຖັງລະເທົ່າໃດລະ? ປະມານ 25 30 ນີ້ແຫຼະເນາະ. ຈ້າງເປັນຖັງ ຖັງໜຶ່ງກະໄດ້ບໍ່ 20 ລິດ? ປະມານ 20 ປາຍ 20 ປາຍລິດກະຢູ່ນັ້ນກັນ ໄລ່ເປັນຖັງເອົາ ສຳລັບຄ່າແຮງ. ໂອ້ ມີທີມໜຶ່ງດຳນາເດ້ເນາະ. ຜູ້ໃດລະ ຢູ່ກັບພໍ່ຫວາ ເພິ່ນກັບພໍ່ຫວາຫັ້ນ? ກັບຫຼານ. ເປັນຄ່າແຮງ ໄລ່ເປັນຖັງ ຖັງໜຶ່ງກໍຢູ່ປະມານ 20 ລິດລະພີ່ນ້ອງ ຕາມທີ່ເຮົາເບິ່ງນ້ຳຢາທີ່ວ່າເພິ່ນໃຊ້ພົ່ນຫຍ້າຫັ້ນເນາະ ຖັງລະ 25,000 ສຳລັບຄ່າແຮງງານ. ໄປເບິ່ງລົດດຳກ່ອນບາດນີ້ ພຸ້ນ ແລ່ນຢູ່ພຸ້ນ. ເອົາ ມື້ນີ້ມາເຈີລົດດຳນາອີກເທື່ອໜຶ່ງພີ່ນ້ອງ ເປັນລົດດຳນາຄູໂບຕ້າ ພໍດີເພິ່ນກຳລັງລົງນາ ແລ້ວກະມາເບິ່ງການຂ້າຫຍ້າ ມີການພົ່ນຫຍ້າ ພົ່ນຢາ ສີດຫຍ້າໄປນຳ ຢູ່ເຂດນາທົ່ງຮາບ. ດຽວເຮົາໄປເບິ່ງ ກໍເປັນຄູໂບຕ້າຄັນເກົ່າຄັນເດີມ. ໂອ້ ເຂົ້າກຳລັງຂຶ້ນ ບໍ່ມີຮອດນ້ຳ ແຕ່ວ່າເພິ່ນເຈດຕະນາເອົານ້ຳອອກ ເພາະວ່າຢ້ານອີ່ຫອຍກັດເຂົ້າ ແລ້ວກະສີດຢາຂ້າຫຍ້າໄປ ຢູ່ໃນຊ່ວງລະຫວ່າງເດືອນມັງກອນພີ່ນ້ອງເອີຍ. ເອົາບັນຍາກາດທົ່ງໄຮ່ທົ່ງນາໃຫ້ທຸກທ່ານຕິດຕາມ ແລະ ຮັບຊົມອີກ ຢູ່ເຂດທົ່ງຮາບເນາະ ຈຸດເກົ່າຈຸດເດີມ ເຂດບ້ານແກ້ງໄຄ້ ເມືອງໄຊທານີ ນະຄອນຫຼວງວຽງຈັນ. ຢູ່ໃນຊ່ວງລະຫວ່າງເດືອນມັງກອນປີ 2026 ພີ່ນ້ອງ. ກະອາດຈະຊ່ວງໄປທາງທ້າຍໆເດືອນແດ່ແລ້ວຊ່ວງນີ້ນະ ແຕ່ວ່າກໍຍັງມີການປັກດຳຢູ່ໃນເວລານີ້ເນາະ ກໍຄິດວ່າໜ້າຈະພໍມີເວລາຫຼົງເຫຼືອ ບໍ່ທັນໄດ້ຫຼ້າ ບໍ່ທັນໄດ້ສວຍຫັ້ນນະ. ໄປພຸ້ນ ຢູ່ໃນຊ່ວງທຳອິດນີ້ ຊ່ວງແລກໆນີ້ ເພິ່ນຈະບໍ່ຄ່ອຍເອົານ້ຳເຂົ້າ ຜົມສັງເກດເຫັນນາເພິ່ນຍັງແຫ້ງຢູ່. ແຕ່ວ່າການທີ່ວ່າຊິເອົານ້ຳເຂົ້າມາໃສ່ໃນນາ ເວລາເພິ່ນຈະເຮັດອັນໃດອັນໜຶ່ງນີ້ ກໍໃຊ້ເວລາບໍ່ດົນ ເພາະວ່າຄອງຊົນລະປະທານຢູ່ໃກ້ໆ. ສຳລັບຈຸດນີ້ນີ້ເນາະ ອັນນີ້ຄິດວ່າເພິ່ນເຈດຕະນາເພື່ອໃຫ້ເອົາດິນນີ້ຕາກແດດ ໃນເວລາທີ່ວ່າຕ້ອງການດຳ ຫຼືວ່າຕ້ອງການຫວ່ານນີ້ ເພິ່ນກໍຈະເອົານ້ຳເຂົ້າມາພາຍໃນມື້ໜຶ່ງ ຫຼືວ່າຄືນໜຶ່ງຈັ່ງຊີ້ນະ ອາດຈະພຽງພໍ. ສຳລັບຄອງຊົນລະປະທານກໍຢູ່ທາງດ້ານໜ້າ ເຫັນພຸ້ນ ກໍຢູ່ບໍ່ໄກຈາກນີ້ພໍປານໃດເນາະ. ສຳລັບຈຸດນີ້ກໍຄືຄອງສອງ. ໂອ້ ຍາວຢຽດເລີຍ ແຕ່ວ່າເພິ່ນດຳແຕ່ເຄິ່ງດຽວເດ້ນີ້ ສັງເກດເຫັນເບິ່ງ ດຳເຄິ່ງດຽວ. ມາເບິ່ງລົດດຳນາອີກເທື່ອໜຶ່ງກ່ອນພີ່ນ້ອງ ເບິ່ງຊາກໆເພິ່ນກ່ອນແປັບໜຶ່ງ. ປ່ຽນບັນຍາກາດໄປເລື້ອຍພີ່ນ້ອງ ມາເລາະນຳທົ່ງໄຮ່ທົ່ງນາໄປນຳ. ຂ້າພະເຈົ້າກໍຊ່ວງນີ້ກໍບໍ່ຄ່ອຍໄດ້ເດີນທາງໄກ ຢູ່ກັບໄຮ່ກັບນາກັບຖະໜົນຫົນທາງໄປ ບາງເທື່ອບາງຄລິບກໍຢູ່ກັບວັດກັບວາໄປຄືກັນ. ເອົາ ເພາະວ່າຢູ່ນີ້ຊ່ວງລະຫວ່າງນາແຊງເນາະ ໃນປັດຈຸບັນນີ້ກໍໄດ້ ຊ່ວງເດືອນມັງກອນ ຫຼືວ່າອີກຈັ່ງໜຶ່ງກໍເດືອນມົກກະລາ. ເອົາ ໄປແລ້ວ ດຳໄປເລື້ອຍໆ. ມາຈາກແດນຊາມູໄຣ ສຳລັບລົດດຳຄັນນີ້ເນາະ Made in Japan ຄັນເກົ່າຄັນເດີມ ດຳໄດ້ຢ່າງນິ້ມນວນ ໃຊ້ງານມາແລ້ວຫຼາຍສິບປີ. ສຳລັບລົດຄັນນີ້ນີ້ ຢູ່ໃນພື້ນທີ່ນີ້ມີແຕ່ຄັນດຽວພີ່ນ້ອງ. ສຳລັບລົດດຳນາລຸ້ນນັ່ງຂັບແບບຫົກແຖວ ເປັນເຄື່ອງຈັກສາມສູບຂອງຄູໂບຕ້າ ຮັບໃຊ້ທົ່ງໄຮ່ທົ່ງນາຢູ່ ສປປ ລາວ ພີ່ນ້ອງ. ຍ່າງມາລັດທາງໜ້າເພິ່ນນີ້ ແຕ່ວ່າຢາກສູ້ແສງໜ້ອຍໜຶ່ງພີ່ນ້ອງເອີຍ ບໍ່ແນ່ໃຈວ່າຈະແຈ່ມບໍ່. ນີ້ແລ້ວເພິ່ນດຳນະ ເປັນແຖວເລີຍ ອາດຈະບໍ່ຊື່ແດ່ ແຕ່ວ່າກໍພໍເບິ່ງໄດ້. ກັບຊ່ວງອາກາດໜາວໆ ແດດອ່ອນໆ ຊ່ວງບ່າຍຄ້າຍແລງພີ່ນ້ອງ ບໍ່ຮ້ອນປານໃດ ອຸນຫະພູມພໍດີຢູ່. ເອົາ ສູ້ໆ ກິນນ້ຳກ່ອນ ລົມກັນກ່ອນແມ້. ມື້ນີ້ສະຫາຍຕົ້ນບໍ່ໄດ້ມາເປັນເພື່ອນແມ່ນບໍ່ ຊຸດນີ້ນະ? ສະຫາຍຕົ້ນໄປຂຶ້ນລົດດຳແລ້ວແມ່ນບໍ່ ສະຫາຍຕົ້ນນະ? ໄປດົນແລ້ວ. ໂອ້ຍ ຍັງຫຼາຍປານໃດ? ບໍ່ ນ້ຳຫວານ. ນ້ຳຫວານຫວາ? ໂອ້ ລະວັງເດີ ເຈົ້າເຮັດກິນຫຼາຍຕາເຍີ້ມເດ້ ຈ້ອຍຫຼັບໃນເດ້. ຂັບລົດໄປໂຄມຄັນນາເດ້ ຫຼັບໃນອະ. ນັ້ນ ໂອ້ ກິນນ້ຳນາງເອກພຸ້ນນະ. ໂອ້ໂທ້ ນ້ຳສົ້ມ. ເອົາ ພັກຜ່ອນໄປນຳ ຕາມພາສາເພິ່ນລະພີ່ນ້ອງ. ເອົາມາໃຫ້ເຮັດຫຍັງ? ບໍ່ກິນຫວາ? ໂອ້ຍ ເອົາມາ ມາ ສັດທາ. ເສຍໃຈເດ້. ຮະ? ຍັງໃຫ້ກິນບໍ່ກິນເສຍໃຈເດ້. ປົ່ນຫຍັງແດ່ລະ? ເອົາ ສາມີນ້ຳໃຈ ເອົານ້ຳສົ້ມໃຫ້ກິນ. ໄວລຸ້ນຍຸກໃໝ່ ຫ່າງໄກສິ່ງເສບຕິດ. ລູກຊາຍຫົວແກ້ວຫົວແຫວນຂອງເພິ່ນລະນີ້ນະ. ວຽກໄຮ່ງານນານີ້ບໍ່ຂາດຕົກບົກຜ່ອງ. ບໍ່ໄດ້ສຳມະເລເທເມົາຄືໄວລຸ້ນທົ່ວໄປ. ນີ້ສັງເກດເບິ່ງ ມື້ນີ້ນີ້ຮຽບຮ້ອຍເນາະ ມື້ນີ້ເນາະ. ຟາກນັ້ນກະແມ່ນບໍ່ຫັ້ນນະ? ແຕ່ວ່າເປັນອັນຄົນລະພັນກັນຫວາ ອີ່ນາ ຕໍ່ໄປເຄິ່ງໜຶ່ງຫັ້ນນະ. ແມ່ນໆ. ແລ້ວກະອັນເວລາກ້າງໝົດນີ້ເຮັດຈັ່ງໃດບັດນີ້? ແລ່ນໄປເອົາ ເອົາລົດນີ້ຫວາແລ່ນໄປເອົາ? ເອົ້າ ບໍ່ມີໄອ້ລົດກະບະແກ່ກ້າມາວ່າຊັ້ນນະ. ຕ້ອງເອົາລົດດຳແລ່ນໄປເອົາເລີຍ. ໂອ້ໂທ້ ຕາອີ່ຕົນມັນເນາະ ແລ່ນທົ່ວຊິຮອດ. ເອົາລົດໄຖແກ່ມາກໍໄດ້ ຈະບໍ່ໄປຫາຍກັນເລີຍ ດຳແລ້ວໄປເຮັກຕາລະ. ໃສ? ນາລວມຍີ່ປຸ່ນ. ໂອ້ ນາລວມຂອງຍີ່ປຸ່ນ ແລ້ວແລ້ວແມ່ນບໍ່? ມື້ໃດ? ມື້ວານນີ້ຫວາ? ໂອ້ ແລ້ວຫຼາຍມື້ລະ. ເອົາໂຕນີ້ກໍໄດ້ ໂຕນີ້ກໍງາມຄືກັນນີ້ນະ. ນີ້ ສຸດຍອດເລີຍ. ຫົວດຳມັນ ຢາງມັນຫຼຸດອັນໜຶ່ງ ດຳເບຣກລົ້ມແຖວໜຶ່ງ. ເຮົາກໍອັນປະເພດນີ້ ປະເພດນີ້ມັນກໍສ້ອມໄປນຳ ເຮັດໄປນຳ ສ້ອມບຳລຸງໄປນຳຊັ້ນລະບໍ່. ໂອ້ ລົດເພິ່ນຫັ້ນນະ ອອກຊ່ອງໃດ? ອອກຊ່ອງເຈັດສີບໍ່? ຊ່ອງອັນລາວສະຕາ. ໂອ້ ນີ້ລົດຄັນເກົ່າຄັນເດີມ ຖືວ່າທົນທານ ທົນທາຍາດຄັນນີ້ນະ. ມາຈາກແດນຊະໂວໄຣ Made in Japan ສຸດຍອດ. ຄວບຄູ່ກັນກັບໄອ້ບ່າວເປີ້ນນີ້ເໝາະສົມກັນຂະໜາດ ລົດຄັນນີ້ນະ ບໍ່ມີຜູ້ໃດຄືທໍ່ເພິ່ນແຫຼະ. ມັກຂະໜາດນັ້ນ ລົດກ່ຽວລົດໄຖ. ຫຼັງຈາກພັກຍົກແລ້ວກະສືບຕໍ່ ສຳລັບລົດດຳຂອງໄວລຸ້ນ. ມື້ນີ້ມີແຕ່ໄອ້ສອງບ່າວເພິ່ນ ກະຈະຢູ່ປະມານນີ້ແຫຼະພີ່ນ້ອງ. ການດຳນາຂອງເພິ່ນນີ້ກໍໄດ້ ດຽວເອົາໄວ້ຕິດຕາມໃນຄລິບວິດີໂອຕໍ່ໄປພີ່ນ້ອງ. ສຳລັບຄລິບນີ້ກໍມີພຽງສ່ຳນີ້ເນາະ ສັ້ນໆ ໄວ້ເຈີກັນໃນຄລິບໜ້າ. ສຳລັບຄລິບນີ້ຂອບໃຈ ສະບາຍດີ.